ທ່ານປະທານສະພາແຫ່ງຊາດ ພົບປະໂອ້ລົມນັກຮົບສື່ມວນຊົນ. ເນື່ອງໃນໂອກາດວັນອອກໜັງສືພິມຜູ້ແທນປະຊາຊົນສະບັບທີ 1000 ແລະ ວັນສ້າງຕັ້ງສື່ມວນຊົນສະພາແຫ່ງຊາດຄົບຮອບ 28 ປີ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ພົບປະໂອ້ລົມກັບການນຳອົງການສື່ ແລະ ນັກຮົບສື່ມວນຊົນ, ຊຶ່ງຫຼາຍບັນຫາທ່ານໄດ້ໂອ້ລົມ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍເຖິງການປະຕິບັດໜ້າທີ່ຂອງສື່ມວນຊົນ ໃນການໂຄສະນາຂໍ້ມູນຂ່າວສານຂອງພາກລັດ, ການເຄື່ອນໄຫວກອງປະຊຸມສະໄໝສາມັນຂອງສະພາແຫ່ງຊາດແຕ່ລະຄັ້ງ. ພ້ອມນັ້ນກໍແມ່ນການປະກອບສ່ວນທີ່ສຳຄັນໃສ່ກອງປະຊຸມລັດຖະສະພາລະຫວ່າງຊາດອາຊຽນ ຫຼື ໄອປາ. ຄຽງຄູ່ກັນນັ້ນ, ທ່ານກໍໄດ້ສະແດງຄວາມເປັນຫ່ວງເປັນໃຍໃນຫຼາຍດ້ານ ເຊັ່ນ ທ່ານໄດ້ຕັ້ງຄຳຖາມວ່າ ເຮັດແນວໃດຄົນລາວພວກເຮົາຈະນິຍົມສື່ລາວຫຼາຍຂຶ້ນ? ພວກເຮົາຈະແກ້ໄຂແນວໃດ? ສະນັ້ນ, ຕ້ອງໄດ້ປັບປຸງເພື່ອໃຫ້ສື່ຂອງພວກເຮົາເຂັ້ມແຂງຂຶ້ນ. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ສື່ມວນຊົນຈົ່ງໄດ້ເອົາໃຈໃສ່ແກ້ໄຂ, ຊີ້ແຈງ, ອະທິບາຍຕໍ່ກັບກຸ່ມຄົນທີ່ບໍ່ຫວັງດີ ທີ່ໄດ້ໃຊ້ເຄື່ອງມືສື່ສັງຄົມອອນລາຍ ໃສ່ຮ້າຍປ້າຍສີ, ສ້າງຄວາມປັ່ນປ່ວນ, ເຮັດໃຫ້ປະຊາຊົນຈຳນວນໜຶ່ງຫຼົງເຊື່ອ, ຊຶ່ງເປັນໄພອັນຕະລາຍຕໍ່ກັບປະເທດຂອງພວກເຮົາ. ທ່ານຍັງໄດ້ສະເໜີໃຫ້ສື່ມວນຊົນຈົ່ງໄດ້ກະກຽມໃສ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ທ່ານ ໄຊສົມພອນ ພົມວິຫານ ຍັງໄດ້ຍົກຄຳເຫັນຂອງປະທານໄກສອນ ພົມວິຫານ ທີ່ເຄີຍໄດ້ກ່າວໄວ້ວ່າ ທຸກການເຄື່ອນໄຫວດ້ານຖະແຫຼງຂ່າວ, ໜັງສືພິມ, ການກະຈາຍສຽງ, ການພິມຈຳໜ່າຍ, ຮູບເງົາ, ສິລະປະວັນນະຄະດີ, ຕ້ອງສະແດງອອກເປັນຈິງເຖິງເນື້ອໃນ ແລະ ລັກສະນະວັດທະນະທຳໃໝ່ທີ່ກ້າວໜ້າ, ຕ້ອງຕິດແໜ້ນກັບແນວທາງນະໂຍບາຍຂອງພັກ ແລະ ລັດ, ຕ້ອງຕິດແໜ້ນກັບຊີວິດອອກແຮງງານກໍ່ສ້າງ ແລະ ການຕໍ່ສູ້ຂອງປະຊາຊົນບັນດາເຜົ່າ, ແນໃສ່ເຊີດຊູສະຕິຕື່ນຕົວສັງຄົມນິຍົມ, ນ້ຳໃຈຟົດຟື້ນອອກແຮງງານປະດິດສ້າງຂອງປະຊາຊົນບັນດາເຜົ່າ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ຄຳເຫັນຂອງປະທານໄກສອນ ພົມວິຫານ ແມ່ນມີຄຸນຄ່າ ແລະ ເປັນເຂັມທິດນຳທາງໃຫ້ແກ່ການເຄື່ອນໄຫວວຽກງານສື່ມວນຊົນຂອງພວກເຮົາ.